ສະບາຍດີ ມາພົບກັບສາວນ້ຳຫວານໃຫ້ໂຊກດີ Channel ເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ກໍຕ້ອງຂໍໂທດຂໍອະໄພທຸກຄົນຫຼາຍໆເດີ ເພາະວ່າບໍ່ໄດ້ເຮັດຄລິບມາກະຫຼາຍມື້ແລ້ວເນາະທຸກຄົນ ເນື່ອງຈາກທີ່ວ່າສາວນ້ຳຫວານຕິດພາລະແດ່ ແລ້ວກະມີວຽກຫຼາຍຢ່າງແດ່ ກໍເລີຍບໍ່ໄດ້ເຮັດເນາະທຸກຄົນ ກໍເລີຍບໍ່ໄດ້ເຮັດຄລິບໃຫ້ທ່ານຜູ້ຊົມທຸກຄົນໄດ້ເບິ່ງໄດ້ຊົມເນາະທຸກຄົນເນາະ. ກໍຕ້ອງຂໍໂທດຂໍອະໄພຫຼາຍໆເນາະທຸກຄົນເນາະ. ແຕ່ມື້ນີ້ສາວນ້ຳຫວານມາຢູ່ເຮືອນເນາະທຸກຄົນ ກໍເລີຍໄດ້ມີໂອກາດມາຖ່າຍຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມທີ່ຕິດຕາມສາວນ້ຳຫວານເນາະ. ກໍຊິມາເລົ່າຕອນສະໄໝສາວນ້ຳຫວານຍັງນ້ອຍໄປໄທເນາະທຸກຄົນເນາະ ຕໍ່ EP ຈາກ EP 3 ແລ້ວມາຕໍ່ EP 44 ເນາະທຸກຄົນເນາະ ທີ່ວ່າສາວນ້ຳຫວານຢູ່ໂຮງງານຂະໜົມເນາະທຸກຄົນ. ໄດ້ເງິນເດືອນກໍຫຼາຍຢູ່ເນາະທຸກຄົນ ເຖິງແມ້ເພິ່ນຊິຫາຍກໍຢ່າເນາະທຸກຄົນ ເຮົາເປັນລູກນ້ອງເພິ່ນເນາະ. ດີກວ່າບໍ່ເຮັດຫຍັງ ເຮົາກໍຕ້ອງສູ້ຕ້ອງດີ້ນລົນເນາະທຸກຄົນ. ກັບມາເຮືອນກະຄືເກົ່າ ອັນນີ້ທຸກຍາກຄືເກົ່າ ກໍເລີຍສູ້ຫາເງິນດີກວ່າເນາະທຸກຄົນເນາະ. ກະສາວນ້ຳຫວານກະຢູ່ໃນນັ້ນ ກະເລີ່ມມີຄອບມີຄົວຢູ່ໂຮງງານຂະໜົມເນາະທຸກຄົນ. ກະພາກັນເຮັດກັນສ້າງຢູ່ໃນໂຮງງານຂະໜົມກະດົນເຕີບແລ້ວ ກະຢູ່ສັກພັກມາກະຍາດຕິພີ່ນ້ອງໂທມາເນາະທຸກຄົນວ່າ ແມ່ປ່ວຍໜັກເດີວ່າ ພໍ່ແມ່ປ່ວຍໜັກເດີວ່າ ໃຫ້ມາຢາມເຮືອນແດ່ ມາຫາແດ່ວ່າ ກໍເລີຍພາຄອບຄົວກັບນຳເນາະທຸກຄົນ. ກັບເມືອອັນຢາມພໍ່ແມ່ ກະເມືອເພິ່ນກະປ່ວຍອີ່ຫຼີ ຈ່ອຍໆແມ່ເນາະ ເພາະວ່າເພິ່ນບໍ່ສະບາຍເນາະທຸກຄົນ. ເພິ່ນເປັນອັນນ່າ ເປັນວັນນະໂລກເນາະທຸກຄົນ ສາລະພັດໂລກ. ແມ່ສາວນ້ຳຫວານເນາະ ຈັກເປັນຫຍັງ ຕັ້ງແຕ່ອັນສາວນ້ຳຫວານໃຫຍ່ມາແລ້ວເນາະ ມີແຕ່ເຫັນເພິ່ນປ່ວຍຕະຫຼອດເນາະ ສາລະພັດໂລກ ບໍ່ຮູ້ຊິໂລກຫຍັງແດ່. ຕອນສາວນ້ຳຫວານທີ່ວ່າ ເພາະອັນຍາດຕິພີ່ນ້ອງໂທມາໃຫ້ເມືອ ກະເພິ່ນເປັນອັນວັນນະໂລກ ໄປຕວດ ພາເພິ່ນໄປຕວດວ່າ ໄປເອັກຊະເຣເບິ່ງ ແບບຕວດເບິ່ງໃນຮ່າງກາຍເພິ່ນຫັ້ນນະ ວ່າໄປຕວດວ່າເປັນວັນນະໂລກ ວ່າຕັບ ປອດຫັ້ນນະ ປອດນະ ບໍ່ເປັນຮູ ເປັນຮູ ເພິ່ນເອັກຊະເຣອອກມາເບິ່ງເປັນອັນນະ. ສາວນ້ຳຫວານກະດູແລລາວ ຈົນວ່າໄຄແດ່ເນາະທຸກຄົນ ກໍພາໄປນອນໂຮງໝໍແບບຫຼາຍມື້ເຕີບເນາະ ຈົນວ່າເພິ່ນ ຊ່ວງເພິ່ນເຊົາຂຶ້ນແດ່ ເພາະວ່າເຂົາໃຫ້ກິນຢາໂຄງການເນາະທຸກຄົນ ກິນຢາໂຄງການແລ້ວກໍເຊົາຂຶ້ນ ດີຂຶ້ນເນາະ. ກໍເລີຍສາວນ້ຳຫວານເຫັນແມ່ເພິ່ນເຊົາຂຶ້ນແລ້ວ ສາວນ້ຳຫວານກະໄດ້ລົງມາໄທຄືເກົ່າເນາະທຸກຄົນ ກໍລົງມາເຮັດວຽກໝ່ອງໂຮງງານຂະໜົມອີກເນາະທຸກຄົນເນາະ. ບາດນີ້ກໍລົງມາ ພາກັນລົງມາເຮັດຢູ່ໂຮງງານຂະໜົມ ກໍພາກັນສູ້ໄປເປັນປີພຸ້ນແຫຼະເນາະທຸກຄົນ ຈັ່ງອອກ ວ່າມັນບໍ່ພໍກິນ. ບາດນີ້ເພາະວ່າເຮົາຕ້ອງສົ່ງສອງທາງເນາະທຸກຄົນ ມີຄອບມີຄົວແລ້ວເຮົາກໍຕ້ອງສົ່ງເງິນສອງທາງເນາະ. ບາດນີ້ກໍເລີຍອອກ ພາກັນອອກ ວ່າເຂົາເຈົ້າແນະນຳວ່າໄປພາກໃຕ້ເນາະ ໄປກຣີດຢາງເນາະທຸກຄົນ ວ່າໄດ້ຢູ່ນະ ວ່າສະໄໝສາວນ້ຳຫວານໄປກຣີດຢາງຫັ້ນ ໂລ 80 ບາດບໍ ມັນກະໄດ້ຢູ່ນະທຸກຄົນ ສະໄໝນັ້ນ ໂອ້ ວ່າ 80 ບາດກະໄດ້ຢູ່ນະວ່າ ພາກັນໄປເກັບຂີ້ຢາງເນາະທຸກຄົນ ເມື່ອຍກຣີດຢາງ ເພາະວ່າເຮັດງານກາງຄືນເນາະ ອາໄສກິນອັນກາເຟ ແມ່ນ ສາວນ້ຳຫວານຕິດກາເຟ ກະຄືຊ່ວງໄປພາກໃຕ້ແບບບໍ່ກິນພັດຢາກນອນເນາະທຸກຄົນ ກະເລີຍກິນ ກິນໄປກິນມາຕິດຈົນມາຮອດຄູ່ມື້ເລີຍກາເຟນີ້. ເຫັນບໍ່ ສາວນ້ຳຫວານຕິດ ຍາມມື້ເຊົ້ານີ້ຕ້ອງໄດ້ກິນ. ບໍ່ ປົກກະຕິສາວນ້ຳຫວານກະບໍ່ຄ່ອຍກິນກາເຟດອກ ກິນລະ ແລກໆກິນນະ ມັນເຮັດໃຫ້ວຽນຫົວ ຢາກຮາກເນາະ ເວົ້າລະຂໍໂທດອັນນຳທຸກຄົນເນາະ ຢາກຮາກວຽນຫົວແບບກິນບໍ່ໄດ້. ບາດນີ້ພໍເຮົາໄປເຮັດວຽກກາງຄືນ ບາດນີ້ກາງຄືນລະມັນຢາກນອນເນາະ ເພາະວ່າເຮົາກຣີດຢາງນີ້ ເຮົາຊິລຸກຕັ້ງແຕ່ທ່ຽງຄືນ ເພື່ອມາຕຽມຕົ້ມນ້ຳກາຟອກກາເຟ ຕຽມເຂົ້າເນາະທຸກຄົນ ເພື່ອເຮົາຢາກເດ້ ເຮົາໄປກຣີດຢາງຢູ່ພູ ຢູ່ ມັນຊິເປັນພູຂຶ້ນດອກຂອງສາວນ້ຳຫວານ. ທີນີ້ມັນກໍຕ້ອງຕຽມໄປ ແລ້ວເຮົາກໍລຸກມາຕັ້ງແຕ່ທ່ຽງຄືນ ຕຽມເພື່ອອັນນັ້ນ ແລ້ວກໍບ່າຍໂມງກໍລົງໄປ ຂີ່ລົດຈັກໄປອີກ ອັນມັນຊິຫວານຢູ່ອີກໝ່ອງໜຶ່ງເນາະ ໝ່ອງກຣີດຢາງອີກໝ່ອງໜຶ່ງຫັ້ນນະ ກໍເລີຍໄດ້ຂີ່ລົດໄປ. ຢູ່ພາກໃຕ້ຫັ້ນ ກໍພາກັນໄປແຫຼະ ແບບໄປແລກໆ ກຣີດບໍ່ເປັນດອກທຸກຄົນ ເຂົາກໍພາໄປກຣີດຢາງແກ່ ແມ່ນ ກຣີດຢາງແກ່ ຫັດກຣີດແຫຼະ. ໄປແລກໆ ເຂົາບໍ່ໃຫ້ກຣີດນະທຸກຄົນ ເພາະວ່າເຮົາບໍ່ເປັນເນາະ ເຂົາກໍຢ້ານກຣີດແບບ ກຣີດຖືກໜ້າຢາງເຂົາລະມັນຊິບໍ່ໄດ້ ມັນກໍຊິ ເວລາມັນປົ່ງໄມ້ ມັນຊິເປັນຕະປູດຕະປ້ຳ ເປັນນູນອອກມານະທຸກຄົນ. ແລ້ວເຂົາບໍ່ໃຫ້ກຣີດ ຕ້ອງຝຶກ ເຂົາໃຫ້ໄປກຣີດຢາງແກ່ ກໍພາກັນໄປແຫຼະ ແບບກຣີດແບບກາງຄືນເນາະ ບໍ່ເຄີຍເລີຍ. ໄດ້ຍິນແຕ່ເຂົາວ່າໄປກຣີດຢາງນີ້ ຢາງແກ່ນີ້ຕ້ອງແບບເຮັດໄມ້ຍາວໆ ແບບໃຊ້ໄມ້ຍາວໆ. ຄວາມຄິດຈິນຕະນາການຕອນນັ້ນກະ ປ້າບ ບໍ່ແມ່ນປີນ ຊິເອົາບັນໄດພຸ້ນບໍ ປີນໄປກຣີດຢາງ ຫຼືວ່າແບບໃດເດ້ ບໍ່ເຄີຍເຫັນອີກ. ຕອນນັ້ນມີແຕ່ເຂົາເວົ້າວ່າໄປກຣີດຢາງມັນໄດ້ເງິນ ກໍຄືຢາກໄປເນາະທຸກຄົນ. ມັນໄດ້ເງິນແລ້ວຄືຢາກໄປນະ ຖ້າໄດ້ເງິນຫຼາຍແລ້ວຄືຢາກໄປ ບໍ່ສົນໃຈວ່າ ບໍ່ຕິງານນະນະ ສາວນ້ຳຫວານບໍ່ຕິງານໜັກ ບໍ່ຕິງານເບົາ ຄືເອົາໝົດນະ ຂໍພຽງແຕ່ເງິນດີເນາະ ວ່າຊັ້ນຊະ. ກໍພາກັນໄປກຣີດຢາງ ກຣີດແບບຢາງແກ່ລະມັນບໍ່ພໍກິນ ບໍ່ພໍກິນທຸກຄົນ ກໍເລີຍໄດ້ໄປຕິດໜີ້ ຕິດໜີ້ກິນດີ. ແຕ່ວ່າຮ້ານຄ້ານັ້ນເຂົາກໍໃຈດີ ເຂົາໃຫ້ຕິດເນາະທຸກຄົນ ອາທິດໜຶ່ງຕ້ອງໄປຈ່າຍ. ເຮົາກໍເກັບຂີ້ຢາງຫັ້ນແຫຼະເນາະ ເພາະວ່າກຣີດຢາງແກ່ລະຊິເຮັດຂີ້ຢາງ ຖ້າເຮົາມີນ້ຳຢາງຫຼາຍລະເຮັດເປັນຢາງແຜ່ນ. ແມ່ນ ກໍພາກັນກຣີດລະກິນ ມັນບໍ່ພໍກິນ ບັດນີ້ເງິນມັນໄດ້ໜ້ອຍຫັ້ນນະທຸກຄົນ ມັນຢາງມັນບໍ່ອອກເນາະ ມັນກໍເລີຍໄດ້ໜ້ອຍ ກໍເລີຍແບບໄປຕິດໜີ້ຕິດສິນກິນແຫຼະ. ບັດນີ້ກໍຫັດກຣີດ ຕັ້ງໃຈຫັດກຣີດ ເຫັນຕົ້ນໝາກມີນີ້ ເວລາໝູ່ພັກເນາະ ເວລາກຣີດຢາງໝູ່ພັກ ໝູ່ກໍນອນແມ່ນບໍ່ ເຈົ້າຂອງກໍໄປຫັດກຣີດ ແລ້ວກຣີດ ກຣີດ ກຣີດ ຈົນວ່າດົນເຕີບ ເຂົາຈັ່ງໃຫ້ສວນຢາງເນາະທຸກຄົນ ເຂົາບໍ່ກ້າໃຫ້ເດ້ ຈົນວ່າກະວ່າເປັນແຫຼະ ວ່າຄົນແບບໝູ່ກອງໃນຫັ້ນ ແບບຜູ້ໃຫຍ່ເພິ່ນວ່າ ໂອ້ ໂອເຄແລ້ວວ່າ ກຣີດໄດ້ຢູ່ສ່ຳນີ້ ແຕ່ວ່າເຈົ້າຂອງສວນເພິ່ນກໍ ໂອ້ ຊິຮັບຜິດຊອບໄຫວຢູ່ບໍ່ ຄືນ້ອຍແທ້ ຄູ່ຜົວເມຍນີ້ຄືນ້ອຍແທ້ວ່າ ແມ່ນ ໂຕນ້ອຍໆໜຶ່ງເດ້ຊະ ເຂົາກໍບໍ່ໝັ້ນໃຈແຫຼະເນາະທຸກຄົນ. ເພື່ອເຂົາຊິໝັ້ນໃຈ ເຮົາບໍ່ທຳມະດາໃດ ກໍຕັດສິນໃຈໄປກຣີດ ກໍບໍ່ແລ້ວເນາະ ສວນກໍໃຫຍ່ເຕີບແລ້ວເນາະທຸກຄົນ. ສາວນ້ຳຫວານກໍຈຳບໍ່ຢາກໄດ້ ຮູ້ແຕ່ວ່າສອງໜ່ວຍພູຫັ້ນແຫຼະ. ໂອ້ ບໍ່ ກໍພາກັນກຣີດບໍ່ແລ້ວ ເຂົາໄປກຣີດຊ່ອຍເນາະ ຕອນເດິກເຂົາໄປລອງເບິ່ງ ເຂົາກໍຕອນທີ່ວ່າເຂົາກໍເບິ່ງເຮົາຄືກັນເນາະ ແລ້ວທີ່ວ່າຄົນທີ່ໃຫ້ສວນກໍຄືໄທບ້ານດຽວກັນນີ້ແຫຼະ ເພິ່ນໄປເຮັດແຕ່ດົນໆແຫຼະ ກ່ອນສາວນ້ຳຫວານອີກເນາະ ເພິ່ນກໍເລີຍ ເຮົາໄປກຣີດມື້ແລກ ທີ່ວ່າໄດ້ຢາງດີວ່າຊັ້ນນະ ໄດ້ຢາງດີແລ້ວເພິ່ນກໍໄປຊ່ອຍໄດ໋ທຸກຄົນ. ເພິ່ນກໍໃຈດີຢູ່ ໄປຊ່ອຍເຮົາ ຊ່ອຍກຣີດ ແລ້ວກໍເກັບ ເກັບນີ້ເກັບເອງ ແລ້ວນີ້ປະມານຕີ 5 ເນາະ ເກັບລະພໍດີ 11 ໂມງ ຕີ 5 ໂມງເຊົ້າລະເກັບ ເລີ່ມເກັບເລີຍນະ. ເຮົາກຣີດແລ້ວລະເຮົາປັ່ນເຂົ້າພໍອຸ່ນທ້ອງນີ້ແຫຼະເນາະທຸກຄົນ ທີ່ວ່າຕຽມໄປຫັ້ນແຫຼະ ທີ່ວ່າຕຽມໄປແລ້ວກໍປັ່ນເຂົ້າແລ້ວກໍພາເກັບເລີຍ ເກັບນ້ຳຢາງຈົນວ່າປະມານ 10 ໂມງ 11 ໂມງ ປະມານ 10 ໂມງນະ 10 ໂມງລະແລ້ວ ເກັບນ້ຳຢາງແລ້ວກະຄືເອົາໄປສົ່ງນາຍບ້ານ ນາຍບ້ານເຂົາເນາະ. ກະເງິນນີ້ກະເອົາເປັນວິກ 15 ມື້ຈັ່ງເອົາທີໜຶ່ງ ແຕ່ມັນກະຊິໄດ້ດີກວ່າຢາງແກ່ເນາະທຸກຄົນເນາະ. 15 ມື້ກະ ໂອ້ ສຸດຍອດ ມັນກະໄດ້ຢູ່ ແມ່ນ ໄດ້ຢູ່ 15 ມື້ຍັງຄ່ອຍເອົາ ມື້ໜຶ່ງ ມື້ໜຶ່ງກະໄດ້ຫຼາຍເຕີບເນາະທຸກຄົນ ເພາະນ້ຳຢາງແບບສວນດີໆ ງາມໆ ຕົ້ນງາມໆ ມັນກໍອອກຫຼາຍເນາະທຸກຄົນ. ແມ່ນ ຢູ່ພາກໃຕ້ເນາະທຸກຄົນເນາະ. ໂອເຄເນາະທຸກຄົນ ໄປລຸ້ນກັນວ່າສາວນ້ຳຫວານໄປກຣີດຢາງຢູ່ພາກໃຕ້ວ່າ 15 ມື້ຊິໄດ້ເງິນເປັນເງິນເທົ່າໃດເນາະທຸກຄົນ. ຊິໄດ້ຫຼາຍກວ່າຢູ່ໂຮງງານບໍ່ເນາະທຸກຄົນ. ໄປລຸ້ນກັນ EP ໜ້າເດີທຸກຄົນເດີ. ສຳລັບຄລິບນີ້ກະມາເລົ່າປະສົບການໃຫ້ FC ທີ່ວ່າຢູ່ຕ່າງປະເທດ ຫຼືວ່າຢູ່ປະເທດໄທ ຫຼືວ່າຢູ່ລາວເຮົາທີ່ຕິດຕາມສາວນ້ຳຫວານເນາະ ກະໄວ້ຊົມ EP ຕໍ່ໄປເນາະທຸກຄົນເນາະ. ສຳລັບຄລິບນີ້ກະ ກາບຂອບໃຈທີ່ວ່າ FC ຫຼາຍໆຄົນທີ່ຕິດຕາມສາວນ້ຳຫວານ ທີ່ເບິ່ງຄລິບສາວນ້ຳຫວານແຕ່ຕົ້ນຈົນຈົບເນາະ ກໍຝາກທຸກຄົນກົດໄລກົດແຊ ກົດກະດິ່ງ ກົດ Subscribe ເພື່ອເປັນກຳລັງໃຈໃຫ້ສາວນ້ຳຫວານເຮັດຄລິບຕໍ່ໄປເນາະທຸກຄົນເນາະ. ກະສຳລັບຄລິບນີ້ກະມີປະມານນີ້ເນາະທຸກຄົນ. ຂໍກ່າວຄຳວ່າສະບາຍດີ ບາຍບາຍ.